ສະບາຍດີທຸກຄົນ ຍາມແລງໆ ນ້ຳຖ້ວມສວນຄືເກົ່ານີ້ ມາເບິ່ງມາຈອບງູກະ ນ້ຳຖ້ວມທາງເພິ່ນມາຫຼາຍມື້ລະ. ເບິ່ງງູກະ ໃຫຍ່ສ່ຳໃດລະ. ໂອ້ ໂຕບັນເລີເລີຍທຸກຄົນເອີຍ. ເປີດພັດລົມໃຫ້ມັນເດີ ຮ້ອນ. ໂອ້ ຍາວຂະໜາດ ບັກສາມເຊາະທັງໝົດທຸກຄົນ. ຕົວນີ້ອາຫານເບິດ. ຂີ້ຫຼາຍຂະໜາດທຸກຄົນ. ແມ່ນຢູ່ ແລ່ນ ເລີ່ມຫິວແລ້ວທຸກຄົນ. ຕອນນີ້ເວລາ 5 ໂມງ ໝູເລີ່ມຫິວແລ້ວ. ທ້ອງໃຫຍ່ໆ ຂອງໝູ ຕົວເກາະ. ພວກໝູຄວາຍ ເຈັບຂາ ຈ່ອຍແລ້ວຍັງບໍ່ດີທຸກຄົນເອີຍ. ໝູເຮົາມີຢູ່ 18 ຄອກຄົນ 16 ຄອກ ເອົາມາ 18 ຄອກ 16 ຄອກເຮົາລົງທຸກຄົນ. ນີ້ ອາຫານໄທຟູດທຸກຄົນ ໄທຟູດເບີ 2 ເຮົາຄື ຫາກໍໄດ້ໝູເດືອນປາຍເອົາເຂົ້າທຸກຄົນ ວັນທີ 29 ນີ້ແມ່ນ 2 ເດືອນປາຍເອົາເຂົ້າ ເອົາເຂົ້າໄດ້ເດືອນປາຍ ເຂົ້າກໍໄດ້ເດືອນປາຍພຸ້ນ. ເດືອນນີ້ແມ່ນເດືອນທີ 2 ເອົາເຂົ້າ ຫາກໍໄດ້ປະມານ 50 ໂລ 60 ໂລທຸກຄົນ. ມາ 3 ເດືອນປາຍແລ້ວຂາດອອກ. ຄລິບນີ້ກໍຈົບພຽງເທົ່ານີ້ທຸກຄົນ ບໍ່ມີຫຍັງຫຼາຍເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ເດີ. ພາມາເບິ່ງໝູອຸດໆ ທຸກຄົນເອີຍ ບັກສາມເຊາະ ສາມເຊາະ.